ສະບາຍດີທ່ານຜູ້ຊົມ, ຕອນນີ້ນາງກໍຢູ່ທີ່ບ້ານພຽງດີ ເມືອງໂຂງ ແຂວງຈຳປາສັກເນາະ. ນີ້ເນາະ ນາງຊິມາຂາຍນາ. ນາຜືນນີ້ຈະຢູ່ຫ່າງຈາກຖະໜົນເລກ 43 ເຂົ້າມາເສັ້ນໃນ ກໍຄືເສັ້ນນີ້ເນາະ ເປັນເສັ້ນທາງເຂົ້າໝູ່ບ້ານພຽງດີ ປະມານ 400-500 ແມັດນີ້ແຫຼະເນາະພີ່ນ້ອງ. ກໍຄືຖ້າຜູ້ໃດມາສັງເກດເຫັນກໍຄືນີ້ເລີຍ ເຮືອນຫຼັງນີ້ ແລ້ວກໍສັງເກດຕົວນີ້ ແຕ່ວ່ານາຫັ້ນກໍຊິເຂົ້າໄປທາງນີ້ເນາະ. ນີ້ກໍຈະເປັນເຂດແດນເນາະ ທາງເຂົ້າໄປນາ ຄວາມກວ້າງໃນການເຂົ້າໄປນາຫັ້ນ 3 ແມັດເນາະ. ໄປທຸກຄົນ ທາງເຂົ້າເດີພີ່ນ້ອງເດີ. ຕັ້ງແຕ່ຄອບຄົວນີ້ຫາດິນລະຫວ່າງຕົວນີ້ເນາະ ຄື 3 ແມັດເນາະ ທາງເຂົ້າໄປນາຂອງເພິ່ນນີ້ນະ. ແຕ່ກີ້ແຕ່ກ່ອນເຈົ້າຂອງນາລາວກໍບອກວ່າແຖວໆນີ້ກໍເປັນດິນລາວຄືກັນເນາະ ແຕ່ວ່າລາວແບ່ງຂາຍໃຫ້ອ້າຍໃຫ້ນ້ອງລາວຈັ່ງຊີ້ນະ. ທາງເຂົ້າ 3 ແມັດກໍຄືຫຼົມລົດຢູ່ເນາະ. ມື້ນີ້ກໍຫອບລູກມານຳປຸງຈຸງປິງຈິງ ເພາະວ່າແມ່ເພິ່ນຄາວຽກເນາະ. ບໍ່ແມ່ນນາຕາບອດເດ້ພີ່ນ້ອງເດ້ ນາມີທາງເຂົ້າເນາະ. ກໍຊິເວົ້າກໍນາຕິດທາງ ແມ່ນ ເລີຍກໍວ່າໄດ້ເນາະ. ແຕ່ກີ້ແຕ່ກ່ອນຄືບໍ່ແມັກເຄີຍບອກມານັ້ນແຫຼະ ກໍເປັນດິນລາວເບິດ ບັດນີ້ລາວແບ່ງຂາຍ ແຕ່ລາວກໍຈົ່ງທາງເຂົ້ານາລາວເນາະ. ນີ້ກໍເປັນເຮືອນອ້າຍລາວ ນີ້ລາວແບ່ງໃຫ້ພີ່ໃຫ້ນ້ອງລາວນີ້ແຫຼະ. ນີ້ນາຜືນນີ້ພີ່ນ້ອງ ທີ່ວ່າເພິ່ນຈະຂາຍເດີ ຢູ່ທີ່ບ້ານພຽງດີ ເມືອງໂຂງ ແຂວງຈຳປາສັກພີ່ນ້ອງ. ອັນນີ້ເຈ້ຄົນສວຍເຮົາ ເຈ້ໄໝ. ຄັ້ງກ່ອນບໍ່ແມ່ນກໍມາຂາຍໃຫ້ເພິ່ນຢູ່ ດິນຂ້າງໆກັນນີ້ແຫຼະ. ອັນນີ້ມາມື້ນີ້ເຈີເພິ່ນອີກແລ້ວນີ້. ຕັ້ງແຕ່ພຽງໃດນີ້ເຈ້? ນີ້ແຫຼະ ນີ້ແຫຼະ ຕາມກວດຢູ່ນະ. ໂອ້ ຄອບຄົວນີ້ເລີຍ. ເປັນສວຍເດີ ສວຍ ເພາະວ່າສວຍ ໃຫ້ອ້າຍ ເພິ່ນໃຫ້ອ້າຍເດ້ 3 ແມັດຂອງເຂົາມັນຊິຕົກນີ້ແຫຼະ ປະມານ ມັນຊິບັບ ມັນຊິຫົວເຂົາທາງນັ້ນກັບທາງນັ້ນ ທາງນີ້ເນາະ. ທາງນີ້ກໍເຂົ້າໄປໃນຊິ ທາງນີ້ເຂົ້າໄປໃນຊິເນາະ. ຄັນຊິເວົ້າແລ້ວຄວາມກວ້າງເທົ່າໃດສ່ຳໃດ? ໂອ້ຍ ມັນຫຼາຍເດ້ເນາະ. ຫຼາຍ ຫຼາຍ ແມ່ອຳບວດ ເພາະວ່າເຮັດຕາປາໄດ້. ອໍ ທັງເບິດນີ້ມັນມີຈັກໄຮ່ນີ້? 28 ໄຮ່ ເປັນນາ ເປັນໄຮ່ເຕັມໆນະ. 28 ໄຮ່ ແຕ່ວ່າໃບຕາດິນນະມັນຍັງຢູ່ນຳກັນແມ່ນບໍ່? ແມ່ນ ເຈົ້າບໍ່ທັນໄດ້ແຍກອອກ. ທັງສອງຂ້າງນີ້. ໂອ້ ທັງສອງຂ້າງ ດຽວກັນ ຝາກທາງຝັ່ງນັ້ນນຳ. ຝາກທາງຝັ່ງນັ້ນ ເພາະວ່າແຕ່ກີ້ແຕ່ກ່ອນທາງຝັ່ງນັ້ນນະ ມັນອັນນີ້ເນາະ ເຂົາມາຜ່າ ເຂົາມາເຮັດຜ່າກາງພີ່ນ້ອງ ກໍຄືໃບຕາດິນນະມັນ ເປັນອັນດຽວ ຍັງບໍ່ທັນໄດ້ແຍກ ອອກ ຍັງ ມັນເປັນໃບດຽວ. ຊິໄຮ່ໜຶ່ງນີ້ ນີ້ໄຮ່ໜຶ່ງ ຕົວນີ້ຊິໄດ້ເຄິ່ງໄຮ່ ເພາະວ່າມັນຊິຕັດໄປຫາດິນເຂົາຄືກັນ. ໂອ້ ຂົວເຂົາຢູ່ໃນພຸ້ນ ຫຼັກແດງ ແລ້ວພຸ້ນທີ່ພຸ້ນ ຕາມພຸ້ນເລີຍບັດນີ້ ຕາມຫຼັກແດງ. ເຂົາຊິເວົ້າກໍຫຼາຍເດ້ນີ້ ເກືອບ 2 ອັນນີ້ຂໍຢ້ານມັນເຮັກຕາປາຍ ເກືອບ 2 ພຸ້ນແຫຼະ. ໂອ້ ເກືອບ 2 ເຮັກຕາເນາະ. ອັນນີ້ ເຮັກຕາປາຍ 2 ເຮັກຕາ ຄືເຮົາພາທຸກຄົນມາເບິ່ງແບບຄ່າວໆກ່ອນເດີພີ່ນ້ອງເດີ. ມັນຊິມີຫຼັກແດງຕະຫຼອດ ເພາະວ່າຂາຍ ໂອ້ ມີຫຼັກແດງເບິດ. ກໍຄືວ່າຖ້າລູກຄ້າສົນໃຈ ບັດຄັນວ່າລູກຄ້າຊິເອົາກໍຕ້ອງໂທຫາເພິ່ນ ໃຫ້ເພິ່ນລົງມາຄືເກົ່າ ເພາະວ່າເພິ່ນຢູ່ໄທ. ມາເບິ່ງຕົວຈິງຫັ້ນແຫຼະ. ມາເບິ່ງຕົວຈິງກ່ອນ ຖ້າຜູ້ໃດຊິເອົາ ມາເບິ່ງຕົວຈິງ ແລ້ວມັດຈຳ ແລ້ວເຮົາຈະໃຫ້ທາງເຈົ້າຂອງເພິ່ນລົງມາ. ຫຼັກແດງມັນຊິເປັນເສົາປູນນ້ອຍໆດອກຕົວນີ້. ຢູ່ແຖວໆນີ້ຫວາ? ຕາມເລີຍ. ໂອ້ ຢຽບໄປຕາມນີ້ ໄປເລີຍ. ໂອ້ ນີ້ຮອດຫຼັກແດງແລ້ວແມ່ນບໍ່ນີ້? ຊື້ໄປພຸ້ນເລີຍ. ເຂົ້າໄປເລີຍ ລົງໄປເລີຍ ລົງໄປເລີຍ. ຮອດໄດ້ແທ້ໆຫະ. ພຸ້ນທີ່ໄຮ່ຕົວນັ້ນທີ່ ໄປຍັງບາດນີ້? ແດນເບິດ ອັນນີ້ຫຼັກແດນ ອັນນີ້ເດ້ ນີ້. ໂອ້ ນີ້ເດ້ຫຼັກແດນ. ນີ້ແດນໄປແຕ່ນີ້ໄດ້ ບໍ່ແມ່ນວ່າຊິແດນວ່າພຸ້ນ ຄັນດິນກໍດິນຮອດພຸ້ນໄດ໋. ພຸ້ນມີຫຼັກແດນ. ນີ້ຫຼັກແດນພີ່ນ້ອງ. ອຸ້ຍຕາຍ ພີ່ອິນນີ້ ຫຼັກ ຕມ ເນາະ. ໂອ້ ຂ້າງໆກັນກັບນາເຈົ້ານີ້ເນາະ. ແລ້ວກໍຍາວມາພີ້ເລີຍ. ໄປເລີຍ. ເອົາວ່າເບິ່ງ ນາເຈົ້າບໍ່ເຮັດນີ້ຈັກປີແລ້ວນີ້? ບໍ່ ປີກາຍຍັງເຮັດຢູ່. ປີກາຍຍັງເຮັດຢູ່. ປີກາຍບໍ່ໄດ້ເຮັດ. ປີຊືນເຈົ້າເຮັດບໍ່ ຫຼືວ່າເຂົາເຮັດ? ບໍ່ ເຂົາເຮັດ. ໂອ້ ເຂົາເຮັດ ກໍຄື ຄັນເຮັດນີ້ເຂົ້ານາໄດ້ຫຼາຍປານໃດສະໄໝ? ໄດ້ຟັງເກືອບ 60-80 ໄຮ່ພຸ້ນເດ້. ປະມານນີ້ແຫຼະເນາະ. ມັນງາມນະ ເພາະວ່າເຂົາເຮັດເປັນ ເຂົາເຮັດ ນີ້ໆ ພີ່ນ້ອງ ເຫັນບໍ່ນີ້? ແມ່ນເບິດເລີຍນີ້. ໂຕນີ້ກໍພຸ້ນ ແຕ່ວ່າພຽງຄອບຄົວພຸ້ນ ແຕ່ວ່າ ຄອບຄົວພຸ້ນ ຄອບຄົວເພິ່ນຂາຍເຂົາພຸ້ນຕິ. ໂອ້ ແຕ່ວ່າມັນເປັນແບບເຂົາ ອຸ້ມລູກມານຳພີ່ນ້ອງ ມື້ນີ້ຄືບໍ່ມີໃຜເວົ້າລູກໃຫ້. ສາວນ້ອຍຢູ່ດີໆ ຍ່າງດີໆ ບາຍບາຍກ່ອນ ບາຍບາຍນະ. ໃຜມີເງິນຫຼາຍກໍຊື້ນາຊອຍພິງແດ່. ບາຍບາຍ ບາຍບາຍກັນຕິລະ ບາຍບາຍ ຍິ້ມ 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 ພຸ້ນນະ ບາຍບາຍຫາພໍ່ ຍິ້ມ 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 ຍິ້ມ. ໃຜມີເງິນຫຼາຍກໍຊື້ນາຊອຍພິງແດ່ ບາຍບາຍ. ບາຍບາຍກ່ອນ ບາຍບາຍ ບາຍບາຍ. 7 ນາທີແລ້ວ. ໄຮ່ໃດ ພຽງໄຮ່ໃດ? ໂອ້ ພຽງໄຮ່ທີ່ນັ້ນເນາະ. ໂດຍ ໂດຍ ໂດຍ. ດຽວຊິລອງຈ່າວໃຫ້ນ້າບ່າວຄົນນັ້ນຢູ່ ຄັນເຫັນລາວ ຢ້ານວ່າລາວຢາກໄດ້. ເອົາ ນີ້ເດີພີ່ນ້ອງເດີ ນີ້ເດີ ນີ້ມາຮອດກົກໄມ້ນີ້ ສອງກົກນີ້ ນີ້ພຽງນີ້ ລາວວ່າເນາະນີ້. ຍາວໄປພຸ້ນແລ້ວບັດນີ້ພີ່ນ້ອງເອີຍ. ບັດນີ້ເຮົາໃສ່ເບິ່ງບ່ອນທີ່ເຮົາຍ່າງມາເດີພີ່ນ້ອງເດີ ພຸ້ນ ມາໃກ້ໆນີ້ ເຫັນບໍ່ພີ່ນ້ອງ ທີ່ເຮົາຍ່າງມາຢູ່ພຸ້ນເນາະ. ຄືນາພື້ນນີ້ແມ່ນຂອງລາວເບິດເລີຍເດີ. ນີ້ ຍ່າງໄປນີ້ລາວວ່ານີ້. ໂອ້ຍ ຖ້າຄົນໃດຢາກເບິ່ງເນາະ ຫຼືວ່າເຫັນຄລິບບ່າວແມັກແລ້ວເນາະ ຢູ່ບໍລິເວນໃກ້ຄຽງ ກໍລອງມາຍ່າງເບິ່ງພີ່ນ້ອງເນາະ. ເຂດຂີ້ນາກນາກະສັງ ບ້ານກໍ ບ້ານດອນ ບ້ານຄອນ ດອນເດດ ແຖວໆນີ້ນະພີ່ນ້ອງ ຫຼືບ້ານເຊັດ ນ້ຳບອກນ້ຳບອມເນາະ. ບາງຄົນວ່າຢາກໄດ້ໄຮ່ຢາກໄດ້ນາແຖວໆນີ້ນະ ນີ້ລະ ມາເບິ່ງຕາມຄລິບທີ່ຂ້ອຍພາເຈົ້າມານີ້ລະພີ່ນ້ອງ. ເອົາ ຍ່າງໄປ ດີແຕ່ວ່ານາບໍ່ຫົກປານໃດ ກໍຖືວ່າກວ້າງເດ້ພີ່ນ້ອງ. ເບິ່ງຕິ ທາງທີ່ບ່າວແມັກຍ່າງເຂົ້າມາເນາະ ຢູ່ພຸ້ນເນາະ ຫຼາຍໄຮ່ເຕີບພີ່ນ້ອງ. ມາຈົບກັບດິນຕອນນີ້ເນາະ ດິນຕອນນີ້ ຖ້າ FC ຄົນໃດເຄີຍຕິດຕາມເນາະ ບ່າວແມັກເຄີຍມາຂາຍໃຫ້ເຈ້ໄໝລາວແລ້ວເທື່ອໜຶ່ງເນາະ ເປັນນ້າບ່າວແຖວໆບ້ານຂີ້ນາກນີ້ ລາວຊື້ໄວ້ເນາະ. ໂອ້ ມາພຽງນີ້ ພຽງ ຄັນຊິເວົ້າແລ້ວມັນສວຍເນາະ. ແມ່ນ ເປັນດິນສວຍມາກ ຊິສວຍ ແຕ່ທາງນີ້ມັນຊິຕົງ ນີ້ ແລ້ວກໍຕາມຂີ້ຫີນເຂົາອອກໄປເລີຍ ແຕ່ວ່າສະໄໝ ນີ້ຮົ້ວ ນັ້ນພີ່ນ້ອງເດ້ ຊິມີຮົ້ວຢູ່ຫັ້ນເນາະ ສ່ວນຮົ້ວຢູ່ຫັ້ນ ກົກໄມ້ພຸ້ນເດີ ນີ້ ບໍ່ມີໃຜເອົາ ປະ ມານນີ້ ພຽງຄອບຄົວນີ້ເດີ ແມ່ນແຕ່ວ່າເຈ້ໄໝ ພຽງຄອບຄົວຍາວໄປພຸ້ນເລີຍເນາະ ຕັ້ງແຕ່ພຽງຮົ້ວນີ້ຫວາ ຫຍັບອອກມານີ້ ແຕ່ວ່າຫຍັບອອກມາ ຫຍັບມານີ້ ພຽງນີ້ 10 ແມັດເນາະ 10 ແມັດໄປໃສ ແລ້ວກໍຊື່ຕົງໄປພຸ້ນເລີຍ ໄປຫາຕົ້ນໄມ້ພຸ້ນ. ໂອ້ ຍັງຊື່ໄປຫາຕົ້ນໄມ້ພຸ້ນເນາະ ໄປຫາຮົ້ວເຂົາພຸ້ນ. ໂອ້ ໂອ້ ໄປຫາຮົ້ວຕົ້ນນັ້ນ ຕົ້ນ ຕົ້ນໄມ້ໝ່ອງນີ້ ແຕ່ວ່າຕົ້ນໄມ້ໂຕນີ້ທີ່ວ່າອ້ອມຮົ້ວນີ້ ແຕ່ວ່າ ຕົ້ນໄມ້ໂຕນີ້ເລີຍ ເຂົາໄປຫາຕົ້ນໄມ້ໂຕນັ້ນ. ໂອ້ ໂອເຄ ໂອເຄ ເຂົ້າໃຈແລ້ວ ວ່າຊັ້ນ. ເພາະວ່າມັນຊິເປັນດິນສວຍ ແຕ່ວ່າ ມັນກໍຊັ້ນ ບັດໄຮ່ໂຕນີ້ມັນກໍຜ່າເຄິ່ງຕິນີ້ ຜ່າເຄິ່ງ ໄຮ່ໂຕນີ້ຄືຜ່າເຄິ່ງໄປເລີຍເດີທຸກຄົນເດີ. ນີ້ ຕາມນີ້ເລີຍນີ້ ເອົາ ບັດນີ້ ແມ່ນເບິດແລ້ວພີ່ນ້ອງນີ້ ຂອງເພິ່ນນີ້. ເປັນບໍ່ ບັດນາເດ້ເຈ້ ເປັນນາຕົມຫຼືນາຫຍັງ? ນາຊາຍ ນາຊາຍ ນາຊາຍເນາະ ບໍ່ແມ່ນນາຕົມເດີພີ່ນ້ອງເດີ. ເບິ່ງນຳກັນນີ້ແຫຼະ ມັນກໍຊິມີຫີນ ແຕ່ວ່າຫີນບໍ່ຫຼາຍ ແຕ່ວ່າມັນກໍ ແມ່ນໆ ກໍພໍເຮັດໄຮ່ໃສ່ນາໄດ້ຢູ່ເນາະ. ປົກກະຕິລາວກໍເຮັດຫັ້ນແຫຼະ. ໂອ້ ປີຊືນນີ້ເຮັດເອງຊະບໍ່? ໂອ້ ອ້າຍ ໂອ້ ອ້າຍເຮັດ. ປີກາຍນີ້ ບາງປີກາຍນີ້ນ້ອງຍັງມາລັກເອົາຢູ່ ແຖວໆນີ້ຫວາ? ແມ່ນ ແຕ່ວ່າ ເອົາ ປຸງກ່ອນ ເຮັດເບິດນີ້ນະ. ໂອ້ຍ ເມື່ອຍຫຼາຍ. ເຈ້ເພິ່ນມີ ເຈ້ເພິ່ນມີຫຼາຍ ເຈ້ເພິ່ນມີຫຼາຍ ເປັນນ້ອງກັນຍັງ ມາເຮົາ ກໍມີລູກຊາຍຢູ່. ທຳເລນາພື້ນນີ້ກໍຄືສາມາດມາປຸກເຮືອນປຸກຊານໄດ້ຢູ່ຕິດນາເລີຍເນາະ ເພາະວ່າມີທາງເຂົ້າທາງອອກສະດວກສະບາຍເນາະພີ່ນ້ອງ. ເນື້ອທີ່ທັງເບິດຫັ້ນ 28 ໄຮ່ເນາະພີ່ນ້ອງ ກໍຊິເປັນໄຮ່ປະມານນີ້ແຫຼະ ຕາມທີ່ທຸກຄົນໄດ້ເຫັນນຳກັນເນາະ. ລາຄາຢູ່ທີ່ 1,500,000 ບາດ ຕໍ່ໄດ້ເດີພີ່ນ້ອງ ຕໍ່ໄດ້ ມາເບິ່ງໂຕຈິງ ຖ້າຊິເອົາອີ່ຫຼີແມ່ນຕໍ່ໄດ້ເນາະ. ສຳລັບຄລິບນີ້ນາງກໍຊິໄດ້ປິດຄລິບໄປກ່ອນ ເບິ່ງຄລິບແລ້ວກໍຝາກກົດໄລກົດແຊອອກໄປເດີພີ່ນ້ອງເດີ.